ທ່ານນາງ ພູໄພທອງ ພິມມະວົງສາ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງຈຳປາສັກ ໃຫ້ສຳພາດໃນວັນທີ 30 ມິຖຸນາ 2026 ນີ້ວ່າ ເນື່ອງໃນໂອກາດຄົບຮອບ 71 ປີ ວັນສ້າງຕັ້ງສະຫະພັນແມ່ຍິງລາວ ວັນທີ 20 ກໍລະກົດ 1955 ຫາວັນທີ 20 ກໍລະກົດ 2026 ສະຫະພັນແມ່ຍິງແຂວງຈຳປາສັກ ຈະຈັດຫຼາຍກິດຈະກຳ ປະກອບມີ ການໂຄສະນາເຜີຍແຜ່ກົດໝາຍອອກແຮງງານອະນາໄມ, ປາຖະກະຖາປະຫວັດອົງການ, ກິດຈະກຳກິລາ ແລະ ສົ່ງເສີມສຸຂະພາບ, ຢ້ຽມຢາມແມ່ປ້າບຳນານ, ພ້ອມທັງຈັດງານວາງສະແດງຜະລິດຕະພັນຝີມືຂອງແມ່ຍິງ ແລະ ພິທີສະເຫຼີມສະຫຼອງຢ່າງຍິ່ງໃຫຍ່ ເພື່ອຍົກສູງບົດບາດແມ່ຍິງ ແລະ ອະນຸລັກວັດທະນະທຳລາວ. ເຈົ້າ ສະບາຍດີ. ຂ້າພະເຈົ້າຊື່ ພູໄພທອງ ພິມມະວົງສາ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ. ມື້ນີ້ກໍຮູ້ສຶກເປັນກຽດ ແລະ ກໍພາກພູມໃຈເປັນຢ່າງຍິ່ງ ທີ່ໄດ້ມາສຳພາດຂ້າພະເຈົ້າ ເນື່ອງໃນໂອກາດວັນສ້າງຕັ້ງສະຫະພັນແມ່ຍິງລາວ. ຂ້າພະເຈົ້າຈະໄດ້ເລົ່າເຖິງມູນເຊື້ອຄວາມເປັນມາຂອງວັນແມ່ຍິງລາວເນາະ 20 ກໍລະກົດ 1955 ແລະ ຫາ 20 ກໍລະກົດ 2026 ທີ່ໄດ້ບັນຈົບຄົບຮອບມາອີກວາລະໜຶ່ງ ມາຮອດປີ 2026 ນີ້ ກໍຄົບຮອບຢູ່ 71 ປີ. ສະນັ້ນ ພວກເຮົາປັດຈຸບັນນີ້ກໍໄດ້ເອົາໃຈໃສ່ເນາະ ແລ້ວກໍມີກິດຈະກຳຫຼາຍຢ່າງທີ່ພວກເຮົາໄດ້ກຳນົດໃນວັນສ້າງຕັ້ງແມ່ຍິງລາວນີ້ 20 ກໍລະກົດ. ໃນຫັ້ນກໍມີການໂຄສະນາຜ່ານສື່ເນາະ ແລ້ວກໍມີການສ້າງກິດຈະກຳເຕັ້ນແອໂຣບິກ ແລະ ລຳວົງລາວປະຍຸກ. ນອກຈາກນັ້ນ ພວກເຮົາຈະໄດ້ລົງເຄື່ອນໄຫວໃນບັນດາຫ້າຕົວເມືອງ ແລະ ໜຶ່ງນະຄອນເນາະ. ໃນຫັ້ນແມ່ນຈັດຕັ້ງເລົ່າຄືນປະຫວັດຄວາມເປັນມາຂອງແມ່ຍິງລາວ. ນອກຈາກນັ້ນແລ້ວ ພວກເຮົາຍັງໄດ້ຈະປາຖະກະຖາ ແລ້ວກະມີການສະແດງສິລະປະຢູ່ສະໂມສອນຫຼັກ 4 ນີ້ ແລ້ວກະແຕ່ລະເມືອງກະຕ້ອງໄດ້ ກະມີການສະແດງສິລະປະຮ້ອງເພງຂອງເອື້ອຍນ້ອງແມ່ຍິງຂອງພວກເຮົາ. ຈາກການເຕີບໃຫຍ່ຂະຫຍາຍຕົວ, ແມ່ຍິງລາວພວກເຮົາຍັງໄດ້ປະກອບສ່ວນສຳຄັນ ໄດ້ເຮັດໃຫ້ແມ່ຍິງໄດ້ເຂົ້າເຖິງວຽກງານຂອງການສຶກສາ, ສາມາດສ້າງຄວາມເຂັ້ມແຂງໃຫ້ແກ່ເອື້ອຍນ້ອງແມ່ຍິງຂອງພວກເຮົາໄດ້ເນາະ, ທັງເປັນຕົວແບບໃນຫຼາຍດ້ານ, ບໍ່ວ່າທາງການຈັກສານບໍ, ສີໄມ້ລາຍມື, ການເປົ່າປັ້ນດໍເນາະ ແລະ ນອກຈາກນັ້ນ ພວກເຮົາຍັງໄດ້ມີທຶນຈຳນວນໜຶ່ງທີ່ເພື່ອສ້າງຄວາມເຂັ້ມແຂງໃຫ້ແກ່ເອື້ອຍນ້ອງແມ່ຍິງຂອງພວກເຮົາ ກັບມູນຄ່າ 9 ຕື້ກວ່າກີບເນາະ ໃນແຕ່ລະເມືອງ ແຕ່ລະບ່ອນ. ນອກຈາກນັ້ນ ຢູ່ຂັ້ນບ້ານແລ້ວ ພວກເຮົາຍັງ ແມ່ຍິງຍັງໄດ້ຕາງໜ້າໃຫ້ແກ່ເອື້ອຍນ້ອງແມ່ຍິງປະກອບສ່ວນເປັນນັກທຸລະກິດເນາະ ທີ່ເຂັ້ມແຂງ ແລ້ວກໍເປັນການສະໜັບສະໜູນເອື້ອຍນ້ອງແມ່ຍິງຂອງພວກເຮົາໄດ້ເຂົ້າເຖິງແຫຼ່ງທຶນໃນການພັດທະນາຕົນເອງ. ມາຮອດປັດຈຸບັນນີ້ ພວກເຮົາກໍສາມາດສ້າງໄດ້ຕົວແບບໄດ້ຫຼາຍລ້ານເນາະ ໃຫ້ແກ່ເອື້ອຍນ້ອງແມ່ຍິງ, ທັງມີການຝຶກອົບຮົມດ້ານສີມືແຮງງານເນາະ ແລ້ວກະການຊ່ວຍເຫຼືອໃນເວລາແມ່ຍິງທີ່ມີຖືກເຄາະຮ້າຍ, ພວກເຮົາກໍມີສູນ ແລະ ໄດ້ຮັບການຊ່ວຍເຫຼືອຈາກອົງການຂອງຕ່າງປະເທດ, ເຮັດໃຫ້ແມ່ຍິງຂອງພວກເຮົາມີຜົນງານຜົນເດັ່ນຢູ່ພາຍໃນ ແລະ ຕ່າງປະເທດ ແລ້ວກະເວທີສາກົນເນາະ.